ຍ່າງ ເຈົ້າຈັກປີລະ? 15 ປີນີ້. ຫາກ 15 ໜຶ່ງ. 15 ປີ. ບໍ່ແທ້. ບໍ່ແທ້. ເອົາຜົວແຕ່ອາຍຸ 13 ປີ. ເອົາຜົວແຕ່ 13. ໂດຍ. ໄດ້ 20 ປີ. ປ້າ ເຈົ້າຄືເອົາຜົວແຕ່ນ້ອຍແທ້? ເອົານ້ອຍກໍຢູ່ເຮືອນກໍທຸກຍາກ ແລ້ວກໍໄປເອົາຜົວ ເອົາຜົວກໍຢູ່ ມັນຄືເກົ່າຫັ້ນແຫຼະ. ຢູ່ເຮືອນນະທຸກຍາກ. ໂດຍ. ລູກເຈົ້າຈັກເດືອນແລ້ວ? 9 ເດືອນ 8 ເດືອນນີ້ແຫຼະ. 8 ເດືອນ. ລູກ 8 ເດືອນ. ໂດຍ. ເຈົ້າໄດ້ລູກແຕ່ຈັກປີຫັ້ນ? ແຕ່ 14. 13 14 ເອົາຜົວແລ້ວກໍໄດ້ລູກເລີຍແມ່ນບໍ່? ໂດຍ. ເອົາຜົວແລ້ວປີໜຶ່ງ ແລ້ວເອົາໄດ້ລູກ. ວ້າ ສ່ຳກັບອັນນ້ອງຕຸ້ມເລີຍພີ່ນ້ອງ. ແຄ່ແຕ່ລູກເຈົ້າກໍຍັງແຂງແຮງເນາະ. ໂດຍ. ເຈົ້າຄິດຢາກເອົາລູກອີກຢູ່ບໍ່? ເຊິ່ງກໍເມືອເບິ່ງ. ເອົາແຫຼະ. ຊິເອົາອີກຢູ່? ໂດຍ. ລ້ຽງກໍຈະກຸ້ມຢູ່ບໍ່ ເອົາຫຼາຍຄົນ? ມັນບໍ່ກຸ້ມແລ້ວ ມາເອົາບຸນ ແຕ່ວ່າໃຫຍ່ລູກ ຈະລູກລ້ຽງແມ່ອີກ. ເຈົ້າຄິດແບບນັ້ນ ເຈົ້າຈະໄດ້ລູກຈັກຄົນ ເຈົ້າຄິດວ່າ? ສີ່ ໄດ້ລູກສີ່ຄົນພຸ້ນນະ. ໂດຍ. ຢາກໄດ້ຜູ້ຍິງສອງ ຜູ້ຊາຍສອງ ຜູ້ຊາຍ. ຢາກໄດ້ຜູ້ຍິງສອງ ຜູ້ຊາຍສອງ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກັອບປີ້ Channel. ມື້ນີ້ເຮົາເດີນທາງມາທີ່ເຂດເມືອງເຊໂປນພີ່ນ້ອງ. ຕອນແລກກັອບປີ້ວ່າຊິຖາມຜູ້ໂຕຖືກລະເບີດ ໂຕແມ່ລິນແນະນຳມາຫັ້ນແຫຼະ. ພໍດີບ່າວໃຈກຳລັງຖ່າຍ ແລ້ວກັອບປີ້ຊິຍ່າງໄປເບິ່ງເຮືອນຫຼັງໜຶ່ງ ກະໜ້າສົນໃຈຢູ່ເດ້ພີ່ນ້ອງ ເພິ່ນແອ້ມສັງກະສີ. ກັອບປີ້ເບິ່ງກະຮູ້ນະ ເຮືອນເພິ່ນຄືຊິຮ້ອນຂະໜາດເລີຍ. ເບິ່ງກັອບປີ້ຍັງບໍ່ໄດ້ເຂົ້າໄປ ເຫື່ອເຕັມໝົດແລ້ວ. ໂອເຄພີ່ນ້ອງ ດຽວໄປຖາມເບິ່ງລາວນຳກັນ. ອັນນີ້ເປັນເຮືອນອີກຫຼັງໜຶ່ງ. ຜູ້ລາວໄປແປພາສາໃຫ້ເມື່ອກີ້ນັ້ນລະເນາະ. ເອົາ ສະບາຍດີເດີ. ໂດຍ ສະບາຍດີ. ສະບາຍດີ. ຢູ່ນຳໃຜເຮືອນນີ້ນະ? ມາ ຂໍອະນຸຍາດຕິດໄມນະ. ຕິດໃສ່ນີ້ກໍໄດ້ ແປັບໜຶ່ງ. ເຮືອນ ຢູ່ກັນຈັກຄົນນີ້ນະ? ສາມ. ສາມກັບລູກມັນ. ຜົວໄປໃສລະ? ຜົວໄປຫາຮັບຈ້າງ. ຜົວໄປຮັບຈ້າງ. ເຈົ້ານະເອົາລູກຢູ່ເຮືອນ? ໂດຍ. ພີ່ນ້ອງກັນແມ່ນບໍ່ກັບຜູ້ເມື່ອກີ້ນີ້? ພີ່ນ້ອງ. ເປັນເອື້ອຍໃພ້ເນາະ? ໂດຍ. ປ້າ ຊິຈະຢູ່ນີ້ ຢູ່ດົນແລ້ວບໍ່ເຮືອນຫຼັງນີ້ນະ? ດົນແລ້ວ. ໄດ້ 6 ເດືອນແລ້ວເຂົາຢູ່. 6 ເດືອນ? ໂດຍ. 6 ເດືອນກໍມັນເຄິ່ງປີນີ້ແຫຼະ. ເຈົ້າຫາກໍເອົາຜົວບໍ່? ເອົາດົນແລ້ວ. ໄປຢູ່ເຮືອນຜົວກໍຍັງບໍ່ມີເຂົ້າກິນ ແລ້ວກໍມາຢູ່ນີ້ ແລ້ວກໍແຮງກະເຕັກກໍຍັງບໍ່ມີເຂົ້າກິນ. ເອົາຜົວນະ ເອົາຜົວຈັກປີລະ? 14. ປີປາຍນີ້ ປີປາຍນີ້. 14 ເອົາຜົວປີປາຍ. ປີນີ້ກໍມັນ 2 ປີລະ. ເອົາຜົວຕອນແລກນະ ເອົາໄປຢູ່ເຮືອນຜົວແມ່ນບໍ່? ແລ້ວບັດນີ້ບໍ່ມີເຂົ້າບໍ່ມີນ້ຳ. ບໍ່ມີເຂົ້າບໍ່ມີນ້ຳ. ຢູ່ໃສ? ຢູ່ເຮືອນຜົວນະຢູ່ໃສ? ຢູ່ບ້ານອາດອນ. ບ້ານອາດອນນີ້ ບ້ານລະຊານ. ໃກ້ໆນີ້ບໍ່? ໂດຍ ໃກ້ໆນີ້ ບ້ານລະຊານ. ຮູ້ບໍ່? ບໍ່ມີເຂົ້າບໍ່ມີນ້ຳແລ້ວ ກັບມານີ້ຄືນ. ໂດຍ. ພາຜົວມາຢູ່ນີ້ ມາປຸກຢູ່ນີ້ຢູ່ໄດ້ 6 ເດືອນແລ້ວ. 6 ເດືອນ. ໂດຍ. ຍ່າງ ເຈົ້າຈັກປີລະ? 15 ປີນີ້. ຫາກ 15 ໜຶ່ງ. 15 ປີ. ບໍ່ແທ້. ບໍ່ແທ້. ເອົາຜົວແຕ່ອາຍຸ 13 ປີ. ເອົາຜົວແຕ່ 13. ໂດຍ. ຂ້ອຍເບິ່ງນີ້ປະມານ 20 ປີ ຄິດບໍ່ແມ່ນເສີຍ. ບໍ່ແມ່ນ 20 ປີ. ປ້າ ເຈົ້າຄືເອົາຜົວແຕ່ນ້ອຍແທ້? ເອົານ້ອຍກໍຢູ່ເຮືອນກໍທຸກຍາກ ແລ້ວກໍໄປເອົາຜົວ ເອົາຜົວກໍຢູ່ ມັນຄືເກົ່າຫັ້ນແຫຼະ. ຢູ່ເຮືອນນະທຸກຍາກ. ໂດຍ. ລູກເຈົ້າຈັກເດືອນລະ? 9 ເດືອນ 8 ເດືອນນີ້ແຫຼະ. 8 ເດືອນ. ລູກ 8 ເດືອນ. ໂດຍ. ເຈົ້າໄດ້ລູກແຕ່ຈັກປີຫັ້ນ? ແຕ່ 14. 13 14 ເອົາຜົວແລ້ວກໍໄດ້ລູກເລີຍແມ່ນບໍ່? ໂດຍ. ເອົາຜົວແລ້ວປີໜຶ່ງ ແລ້ວເອົາໄດ້ລູກ. ວ້າ ສ່ຳກັບອັນນ້ອງຕຸ້ມເລີຍພີ່ນ້ອງ. ແຄ່ແຕ່ລູກເຈົ້າກໍຍັງແຂງແຮງເນາະ. ໂດຍ. ໄດ້ລູກແຕ່ນ້ອຍ ຄັນວ່າແມ່ຍັງນ້ອຍແບບນີ້ນະ ລູກຈະບໍ່ຄ່ອຍແຂງແຮງ. ຄືນີ້ ເຂົ້າໄປບ້ານກະລຸກ ເຈົ້າຮູ້ບໍ່ບ້ານກະລຸກ? ຮູ້. ເຂົ້າໄປໃນນີ້ກໍມີຜູ້ໜຶ່ງກໍສ່ຳໆເຈົ້າຫັ້ນແຫຼະ ມີລູກກະ 14 ປີ ລາວຖືພາ ແຕ່ວ່າລາວແທ້ງລູກ ລູກລາວເສຍ. ສ່ຳກັນ ສ່ວນຫຼາຍຊິເປັນແບບນີ້ ຄັນລາວມີລູກແຕ່ນ້ອຍເນາະ. ແມ່ນ. ໂອ້ ຂ້ອຍຈົນຕົກໃຈ 15 ປີ ລູກພັດ 8 ເດືອນ 9 ເດືອນແລ້ວ. ເອົາຜົວແປັບໜຶ່ງແລ້ວກໍໄດ້ລູກເລີຍ. ໂດຍ. ຜົວເຈົ້າຈັກປີລະຊະ? ໄດ້ແລ້ວ 19 20 ມັນ. ຜົວ 19 20. 20 ປາຍນີ້ແຫຼະ 22 23 ນີ້ແຫຼະ. ຖ້າວ່າໃຫຍ່ກໍຍັງບໍ່ໄດ້ໃຫຍ່ປານໃດ. ລາວເຮັດວຽກເຮັດງານອີ່ຫຍັງຜົວເຈົ້າ? ບໍ່ໄດ້ເຮັດວຽກຫຍັງ ບໍ່ຮູ້ ມີແຕ່ໄປຫາຮັບຈ້າງຫັ້ນແຫຼະ. ມີແຕ່ຫາຮັບຈ້າງ. ໂດຍ. ເຮັດໄຮ່ເຮັດສວນຫຍັງກໍເຮັດບໍ່? ເຮັດ ເຮັດດິນເຂົາຄືກັນເອື້ອຍເຮົາເລີຍ. ເຮັດກັບເອື້ອຍນີ້? ບໍ່ ເຮັດຕ່າງ. ເຮັດຕ່າງ ແຕ່ວ່າເຮັດດິນກັບເຈົ້າຄືກັນ. ໂດຍ. ຄືກັບເອື້ອຍລະ ປີໜຶ່ງມີແຕ່ຫ້າສອບ ສອງສອບຫັ້ນແລ້ວໄດ້. ສອງສອບມາຫ້າສອບໄດ້ນີ້. ໂອ້ ຄືໄດ້ໜ້ອຍແທ້ ບໍ່ງາມບໍ່? ບໍ່ງາມ. ກວ້າງຢູ່ບໍ່ ຊິເຈົ້າເຮັດປະມານສ່ຳໃດ? ບໍ່ກວ້າງປານໃດລະ. ໄດ້ເຂົ້າກັບພໍໄດ້ກິນລູກ ລູກຈະກິນເຂົ້າແລ້ວແມ່ນບໍ່? ໂດຍ ກິນເຂົ້າ. ເກີດມາກໍກິນເລີຍຫວາ? ໂດຍ. ເດັກນ້ອຍເຂົາບໍ່ເຈັບກະເພາະບໍ່ອີ່ຫຍັງບໍ່? ບໍ່. ເກີດມາແລ້ວກໍມົກເຂົ້າໃຫ້ກິນເລີຍ. ອອກເຮືອນໃໝ່ບັດນີ້ ຕົກກະປຽກໝົດ. ແຕ່ວ່າເອົາຄົວ ແຕ່ວ່າຢູ່ບ້ານນາດອນ ເອົາແພບັດມາຄຸມ ພີ່ນ້ອງເອີຍ. ໃຜເປັນຄົນເຮັດເຮືອນນີ້ນະ? ພີ່ນ້ອງເຮົາເຮັດໃຫ້. ເປັນລູກກະພາບ ເຮັດໃຫ້. ໂດຍ. ຊ່ອຍກັນແມ່ນບໍ່? ໂດຍ ຊ່ອຍກັນ. ຄັນວ່າຊິເຮັດເອງ ຊຸເຈົ້າກໍບໍ່ມີ. ໂດຍ. ຍາກຄືວ່າແຫຼະພີ່ນ້ອງ ຂະເຈົ້າກໍຍັງນ້ອຍພີ່ນ້ອງເອີຍ. ເຈົ້າກໍເຄີຍໄດ້ໄປເຮັດວຽກເຮັດງານບໍ່? ເຄີຍ. ກ່ອນບໍ່ທັນເອົາຜົວນີ້ກໍໄປບໍ່ ໄປເຮັດວຽກກະ? ໄປ. ສ່ວນຫຼາຍແມ່ນເຮັດວຽກອີ່ຫຍັງ? ເຮັດວຽກຮັບຈ້າງເຂົານີ້. ເອີ ມີແຕ່ຮັບຈ້າງ ແມ່ນບໍ່ຜົວນະ? ບໍ່ ອ້າຍ. ອ້າຍ ອັນນີ້ຜູ້ນີ້ບໍ່? ອ້າຍເຮົາເອງ. ອີກຜູ້ໜຶ່ງອີກ ອັນນີ້ກະ? ໂດຍ. ເອີ ແສດງວ່າຄອບຄົວເຈົ້າກະຄອບຄົວໃຫຍ່ ເຈົ້າມີເອື້ອຍນ້ອງຈັກຄົນ? ອ້າຍເຮົາຫົກຄົນ. ອ້າຍຫົກ ນ້ອງສາມ ນ້ອງສອງ ອ້າຍສີ່. ເຈົ້າກໍມີນ້ອງອີກ? ໂດຍ. ນ້ອງຈັກປີຫັ້ນ? ນີ້ແຫຼະນ້ອງເຮົາ. ເອີ ອັນນີ້ນີ້. ໂດຍ. ປະມານຈັກປີຫັ້ນນະ? ແມ່ນ ໄດ້ 10 ປີ. 10 ປີ. ໂອ້ ຊຸເຈົ້າກໍໄດ້ລູກເຖົ້າເນາະ. ຈັກປີຕອນໄດ້ລູກຫັ້ນ? ເອົານີ້ ໂອ້ ບໍ່ຈື່ແລ້ວ. ໜ້າໄດ້ຜູ້ນີ້ນີ້ນະ. ອັນນີ້ ແມ່ນ ຊຸດລູກຫຼານແຫຼະ. ຕອນເຈົ້າຈັກປີຈະໄດ້ຜູ້ນີ້? 10 ປີຂຶ້ນຫຼັງເຈົ້າຈັກປີ? ເອີ ບໍ່ຈື່ເດີ. ດຽວນີ້ກໍບໍ່ຮູ້ອາຍຸຕົວເອງ? ບໍ່ຮູ້. ສ່ວນຫຼາຍເຂົາເຈົ້າບໍ່ຄ່ອຍຈື່ອາຍຸແມ່ນບໍ່? ບໍ່ໄດ້ຈື່. ສະແດງວ່າຊຸເຈົ້າກໍໄດ້ລູກເຖົ້າເດ້ເນາະ. ແມ່ນ. ຕອນເຖົ້າກໍສຸດຄາພູລາ. ລວມຫັ້ນຈັກຄົນລູກ ອ້າຍນ້ອງ? ເອື້ອຍນ້ອງເຈັດນຳເຮົານີ້. ເຈັດຄົນ. ໂອ້ ເອົາລູກເອົາຜົວເບິດລະຕິ? ຜູ້ຍິງ. ຜູ້ຍິງມີແຕ່ເຈົ້າບໍ່? ເອົາເມຍເບິດລະລູກອະ? ຍັງ. ຍັງຢູ່. ເຈົ້າຄືປ່ອຍຍຸງກັດລູກ ເບິ່ງຫົວລູກເຈົ້າຫັ້ນ ໜ້າກໍຍຸງກັດ. ຍຸງຄືຊິຫຼາຍ ຊຸມເຈົ້ານີ້ຢູ່ແບບນີ້ ຊ້ຳເປັນປ່າເນາະ. ຝົນຕົກຢ່າໄປເວົ້າເລີຍຍຸງນີ້. ໂອ້ຍ ຊຸມເຈົ້ານອນບໍ່ໄດ້ກາງມຸ້ງກາງຫຍັງບໍ່? ກາງ. ກາງຢູ່. ໂດຍ. ຄັນບໍ່ມີມຸ້ງນີ້ ໂອ້ ຢ້ານເປັນໄຂ້ຍຸງຫັ້ນນະ. ກາງມຸ້ງເຂົາຈ່າຍແລ້ວ ມຸ້ງໂຄງການຊ່ວຍ. ເອີ ກໍດີ ເຂົາເຈົ້າຊ່ອຍນະ ເລື່ອງອັນນີ້ສຳຄັນໄດ໋ ເຫັນມັນເລັກໆນ້ອຍໆແບບນີ້. ເອົາລູກຕັ້ງແຕ່ 14 ປີຖືພາ ຕອນນີ້ 15 13 13 ແຕ່ 13 ປີ. ແມ່ນແນ່ເນາະ ຖືພາກໍ 9 ເດືອນເນາະ. ປາ ລູກຕັ້ງແຕ່ 13 ກວ່ານ້ອງຕຸ້ມອີກ ພີ່ນ້ອງເອີຍ. ລູກເຈົ້າກໍບໍ່ໄດ້ໄຫ້ເລີຍເນາະ? ບໍ່. ປົກກະຕິກໍໄຫ້ຕະຫຼອດຫວາ? ບໍ່. ຢາກນົມແນວນັ້ນ ແມ່ນບໍ່ເນາະ? ແມ່ນແຫຼະ. ຍຸງຫຼາຍ ມັນຢູ່ເປັນປ່າແບບນີ້. ຕອນແລງຊິກິນເຂົ້າກິນນ້ຳກັບຫຍັງນີ້? ບໍ່ມີແຫຼະ. ອ້າວ ຈັກຊິກິນຫຍັງ. ເຂົ້າຍັງຢູ່ບໍ່? ຍັງໜ້ອຍດຽວພຸ້ນ. ຍັງຈັກໂລເຂົ້າ? ນີ້ ໃສ່ເບິ່ງ. ເຂົ້າເປືອກເດ້. ຍັງບໍ່ໄດ້ສີບໍ່? ບໍ່ ບໍ່ໄດ້ສີ. ສີອອກມາກໍ ຕຳເອົາ ບໍ່ມີໂຮງສີ. ເອີ ຊິຈະຕຳເອົາເອງ. ຕຳເອົາເອງ ນີ້ຄົກ ຕຳອອກມາກໍຮອດບໍ່ 10 ໂລ? ບໍ່ຮອດແລ້ວ. ບໍ່ຮອດດອກເນາະ. ເບິ່ງເຮືອນເດີ ຂໍອະນຸຍາດເດີ. ໂດຍ. ປ້າ ຝົນຕົກນີ້ເຄື່ອງຂອງປຽກໝົດເລີຍແມ່ນບໍ່? ປຽກເບີດ ຢ່າເວົ້າແລ້ວ. ໄພບັດນີ້ແມ່ນຢູ່ວ່າມັນຄຸມ ຊອດ ຊອດ. ເຮົາໃຊ້ໄປແປັບດຽວ ມັນຖືກຝົນຖືກແດດແປັບດຽວກະຂາດ ໄພບັດນະ. ເອີ ໃຊ້ດົນແລ້ວບໍ່ໄພບັດໂຕນີ້? ມັນມາກຳລັງ ມຶງມາ ເຂົ້າມາແລ້ວ ເຂົ້າມາກໍມຸງເລີຍ. ຕັ້ງແຕ່ເຮັດເຮືອນແລ້ວກໍໃຊ້ໄພບັດນີ້ເລີຍ. ເອີ ເອີ ໃຄ ສະແດງວ່າກໍກຸ້ມຢູ່. ບາງອັນກໍແປັບດຽວກໍຂາດໄດ້ ແບບວ່ານະ. ອໍ ຖືກຝົນຖືກແດດອີ່ຫຍັງກະ ຖືກນ້ຳ ນ້ຳໂຕ່ງເອົານີ້ແຫຼະ. ນ້ຳວ່ານີ້. ເອີ ນ້ຳ ຕະຫຼົງຢູ່ນີ້. ແນວຢູ່ແນວກິນໄດ້ຊັ້ນມີຢູ່ບໍ່? ບໍ່ມີແລ້ວ. ບໍ່ມີ. ໜໍ່ໄມ້ໜໍ່ຕອກກໍບໍ່ໄດ້ໄປຫາແລ້ວເນາະ. ມັນບໍ່ມີ ບໍ່ມີໃຜເອົາລູກ. ຄາເອົາລູກ. ຜົວໄປຮັບຈ້າງ ໄດ້ມື້ເທົ່າໃດຜົວເຈົ້າໄປຮັບຈ້າງ? ໂອ້ ມື້ລະແສນ ນີ້ແຫຼະ. ອັນໃດກໍ 2 ອາທິດນີ້ແຫຼະເຂົາມາຈ້າງ. ຍັງບໍ່ຮອດ. ຮະ? ຍັງບໍ່ຮອດ ອາທິດໜຶ່ງນີ້ແຫຼະ. ປະມານອາທິດ ອາທິດປາຍເຂົາມາຮັບຈ້າງ. ໂດຍ. ຮັບກົ້ນມັນເບິດເລີຍວ່າເຮັດອີ່ຫຍັງ? ຮັບເຂົາຄວບຄຸມໄມ້ວິກເຂົາ. ເອີ ຈີນຫັ້ນ. ງານຈີນ. ເອີ ງານຈີນ. ແບກໄມ້ວິກນັ້ນເນາະ. ໜັກອີ່ຫຼີໄດ໋ ແສນໜຶ່ງນະ. ຊ່ວຍໄດ້ແສນໜຶ່ງບໍ່ແມ່ນງ່າຍ ໆ. ຮັບເໝົາເລີຍໄດ໋ນີ້ ຕາເລີຍເຂົາເອີ້ນ. ເອີ ກໍດີຢ່າງໜຶ່ງ ຄັນວ່າເຮົາເໝົາເປັນເຮັກຕາກະ ຄັນວ່າເຮົາເຮັດເປັນມື້ກໍໄລ່ຕົກມື້ລະແສນ ມື້ລະແສນ ມັນບໍ່ຄຸ້ມ ເຮົາເມື່ອຍແຮງອີ່ຫຼີໄດ໋. ວຽກນີ້ ປ້າ ເມືອເຮືອນນີ້ລຸກຈົນບໍ່ຢາກຂຶ້ນພຸ້ນລະ. ແມ່ນ. ເຈົ້າກໍເຄີຍບໍ່ພໍ່ ໄປຮັບຈ້າງໄມ້ວິກນີ້ເຄີຍບໍ່? ເຄີຍມາທາງ. ໄປທາງເນາະ. ເຮັດໜັກຄືເຂົາເຈົ້າກໍເຮັດບໍ່ໄດ້ເນາະ ເຖົ້າແລ້ວ. ບໍ່ໄດ້ແລ້ວ ມັນເຖົ້າແລ້ວ. ໂອ້ ຍາກອີ່ຫຼີ. ຮ້ອນບໍ່ໃນເຮືອນນີ້ນະ? ຮ້ອນ. ຢູ່ນອກກໍຍັງພໍແຫ້ງ. ແດດ ບໍ່ມີບ່ອນຢູ່ເລີຍແດດ. ມັນຖືກແດດເຕັມໆເນາະ. ມີແຕ່ຮ່ວມກັນພຸ້ນແຫຼະ. ໄປລີ້ຢູ່ເຮືອນເຈົ້າພຸ້ນ. ເອີ ຝົນຕົກກໍລີ້ຢູ່ເຮືອນເຮົານີ້ແຫຼະ ມານອນເຮືອນເຮົານີ້ແຫຼະ. ມາພີ້ ມາຢູ່ກັບລູກເຈົ້າກໍໄດ້ ມັນຈັ່ງໄດ້ຍິນສຽງ. ຝົນຕົກກໍໄປລີ້ຢູ່ພຸ້ນ. ເອີ ເຈົ້າ. ເຄື່ອງຂອງນີ້ກໍຫອບໄປແມ່ນບໍ່? ແມ່ນ. ອັນໃດຈຳເປັນນະ. ແມ່ນແຫຼະ. ໂອ້ ຍາກເນາະ. ຍາກແລ້ວ. ຄັນຫາເງິນຫາຄຳໄດ້ຊິເຮັດຢູ່ບໍ່ເຮືອນນີ້? ຄິດຢູ່ບໍ່? ຊິເຮັດແລ້ວ ຈະໄດ້ສັງກະສີກ່ອນແລ້ວ. ຈະໄດ້ ເສົາກໍຍັງ ມັນຄັກແລ້ວ. ຈະໄດ້ສັງກະສີມາອັນນີ້ກ່ອນ. ເອີ ສັງກະສີກ່ອນແຫຼະ. ເລື່ອງນີ້ຕັດໄດ້ດອກ ໃຫ້ເຣາະອັນຈອຍ ເຣາະຈະໄດ້. ຄືອັນນີ້ເຮົາຫາເຮັດເອງໄດ້ຢູ່ແມ່ນບໍ່? ເຣາະຈະໄດ້. ສັງກະສີເຮົາເຮັດເອງບໍ່ໄດ້. ສັງກະສີ. ຄືວ່າແຫຼະ ແຖວນີ້ກໍຍັງມີໄມ້ມີຕອກໃຫ້ຕັດຢູ່ບໍ່? ມີຢູ່ດົງກະແລງພຸ້ນແຫຼະ ມຸງ 3 ຫຼັກພຸ້ນແຫຼະ. ແບກເອົາ. ໂດຍ ຄືວ່າຄັນເຮັດເອງນີ້ ໂອ້ ຂ້ອຍວ່າຍາກເລີຍເນາະ ຊົ່ວຊິຫາເງິນໄດ້ ມີແຕ່ມາຊື້ເຂົ້າຊື້ນ້ຳຊື່ໆ. ໂອ້ ແນວນັ້ນແຫຼະ. ຄັນວ່າເຮົາໄດ້ເຮັດໄຮ່ເຮັດນາຊື່ກະຍັງໄຄໄດ໋ ເຮົາບໍ່ໄດ້ຊື້ເຂົ້າເນາະ. ໂອ້ ແມ່ນ ນີ້ເຮັດໄຮ່ພຸ້ນ ກາຍພູນີ້ເຮັດໄຮ່. ກາຍພູ ໄດ້ເຂົ້າກໍລຳບາກກັນ ຍ້ອນເຂົ້າຫັ້ນແຫຼະ ໄປອ້ອງເອົາລົງຫັ້ນແຫຼະ. ຍ່າງໄປບໍ່? ໄປຍ່າງໄປແລ້ວ ໂອ້ຍ ບໍ່ມີລົດລາງ ມັນບໍ່ມີທາງລົດ ມັນມີທາງລົດແລ້ວບໍ່ມີລົດຂີ່. ຢູ່ແຖວໃດໄຮ່ຊຸເຈົ້າ? ໄຮ່ພຸ້ນຢູ່ພູເລີຍ. ອັນນີ້ປີນີ້ກໍບໍ່ໄດ້ຖາງພູ ແຮ່ກໍໄດ້ກໍອຶດ. ບໍ່ໄດ້ຖາງພູອີກ. ໄກຕານີ້ຫຼາຍບໍ່? ໂອ້ ໄດ້ 10 ຫຼັກແລ້ວ. ປາ 10 ຫຼັກ ຍ່າງໄປແຕ່ຈັກໂມງຄັນໄປນະ? ຍ່າງແຕ່ 6 ໂມງ ຮອດຢູ່ພຸ້ນ 9 ໂມງ 3 ຊົ່ວໂມງ. 3 ຊົ່ວໂມງຍ່າງ. ຍ່າງບໍ່ໄດ້ເຊົາໄດ໋ ຍ່າງຕະຫຼອດ. ຄັນຍ່າງເຊົານີ້ກໍຮອດ 4 ຊົ່ວໂມງພຸ້ນແຫຼະ. ໂອ້ 4 ຊົ່ວໂມງແລ້ວ. ຍ່າງມັນຂຶ້ນພູເດ້ ບໍ່ແມ່ນຖຽງເດ້ ພູນີ້ນີ້. ພູຖຽງອີກ. ໂອ້ ບໍ່ແມ່ນຖຽງ ມັນຂຶ້ນພູ ລົງພູ ບ່ອນຜາກໍໄປແທນຜາຫັ້ນ ຄ່ອຍລົງເສັ້ນທາງນີ້ຊ່ຳນີ້ ຖ້າ ຍ່າງລັດພູແມ່ນບໍ່? ເອີ ລັດພູ. ກາຍອີກເມື່ອຍອີກ ໄດ້ເຂົ້າກໍໄດ້ບໍ່ຫຼາຍຊ້ຳ. ໂອ້ ເຂົ້າບໍ່ຫຼາຍຊ້ຳ ຫ້າຊອບ ຫົກຊອບ ລະອອງເອົາ. ອອງມາອີກແມ່ນບໍ່? ສາມຄົນ ມີແຕ່ຊອບໜຶ່ງ ສາມຄົນຊອບໜຶ່ງ. ແບ່ງກັນມາ. ເອີ ແບ່ງກັນມາ. ຄັນແບ່ງມາກໍບໍ່ແມ່ນ ຍ່າງຊື່ໆກໍຍັງພໍແຮງແລ້ວນະ. ໂອ້ ຍາກເນາະ. ລຳບາກເດ້ຫຼານເອີຍ. ຢູ່ນີ້ກໍມີໜໍ່ໄມ້ໜໍ່ຕອກກໍມີບໍ່? ອັນມີ ມີນີ້ແຫຼະ ໜໍ່ໄມ້ແຖວນີ້ແຫຼະ ແບບນີ້ແຫຼະ. ແຕ່ວ່າບໍ່ມີຄົນໄປຫາແມ່ນບໍ່? ບໍ່ມີຄົນເອົາລູກ. ຄືວ່າຜົວກໍໄປຮັບຈ້າງ ເຈົ້າຄິດຢາກເອົາລູກອີກຢູ່ບໍ່? ຈັ່ງກໍເນາະເບິ່ງ. ເອົາແຫຼະ. ຊິເອົາອີກຢູ່? ໂດຍ. ລ້ຽງກໍຈະກຸ້ມຢູ່ບໍ່ ເອົາຫຼາຍຄົນ? ມັນບໍ່ກຸ້ມແລ້ວ ມາເອົາບຸນ ແຕ່ວ່າໃຫຍ່ລູກຈະລູກລ້ຽງແມ່ອີກ. ເຈົ້າຄິດແບບນັ້ນ ເຈົ້າຈະໄດ້ລູກຈັກຄົນ ເຈົ້າຄິດວ່າ? ສີ່. ໄດ້ລູກສີ່ຄົນພຸ້ນນະ. ໂດຍ. ຢາກໄດ້ຜູ້ຍິງສອງ ຜູ້ຊາຍສອງ. ຜູ້ຊາຍ ຢາກໄດ້ຜູ້ຍິງສອງ ຜູ້ຊາຍສອງ. ຄືຢາກໄດ້ຫຼາຍແທ້? ຫຼາຍແຫຼະ ຢ້ານເຖົ້າມີເຂົາລ້ຽງອີກ. ຢ້ານເຖົ້າແລ້ວເຂົາລ້ຽງ. ໄຄໄດ໋ ຄັນສົມມຸດວ່າເຂົາລ້ຽງ. ຢ້ານແຕ່ທີ່ຂ້ອຍເຫັນມາແຕ່ລະບ່ອນນີ້ກໍເອົາລູກເອົາຜົວແລ້ວກໍໄປເລີຍ. ໂອ້ຍ ຕາມແລ້ວນັ້ນ ເອົາວາດສະໜາແລ້ວ ຊິງໂຊກວາດສະໜາ ລ້ຽງລູກດີດູແລ້ວມາລ້ຽງ ລູກບໍ່ດີດູກໍຕາມໃຈລູກແລ້ວ. ມີຫຼາຍກໍເອົາຫຼາຍກໍມີໂອກາດແມ່ນບໍ່? ແມ່ນ. ສ່ວນຫຼາຍທີ່ເຫັນນີ້ ເອົາຜົວເອົາເມຍແລ້ວກໍໄປເລີຍແມ່ນບໍ່? ແມ່ນ. ໄປຢູ່ນຳເຂົາແລ້ວກໍຕັດຂາດ. ຊຸເຈົ້າເປັນບໍ່? ຄັນສົມມຸດວ່າລາວເອົາຜົວຊະເດີ ລາວໄປຢູ່ເຮືອນຜົວແລ້ວນັ້ນ ກັບມາເຮືອນນີ້ບໍ່ເປັນຫຍັງແມ່ນບໍ່? ບໍ່ເປັນຫຍັງ. ຄືຂ້ອຍເຫັນບາງບ່ອນນະ ກັບເຮືອນຕົວເອງກໍບໍ່ໄດ້ ນັ່ງຢູ່ກ້ອງຕາລ່າງກໍບໍ່ໄດ້ ຜິດຜີ. ບໍ່ ເຮົາບໍ່ໄດ້ມີຜີ. ໄຄແນ່ ຄັນວ່າເຈົ້າບໍ່ໄດ້ຖືແບບນັ້ນ. ເຮົາຖືສາສະໜາ. ກໍໄຄຢ່າງໜຶ່ງ ເຈົ້າບໍ່ໄດ້ອັນນັ້ນນະ ເພາະວ່າ ຄືສົມມຸດວ່າແບບນີ້ກໍມີໂອກາດໄດ້ກິນແຮງລູກຢູ່ ຄັນບາດເຖົ້າບາດແກ່ ເພາະວ່າເຂົາອອກໄປແລ້ວ ເຂົາຍັງກັບມາເຮືອນໄດ້ ມານອນເຮືອນຕົວເອງກໍບໍ່ເປັນຫຍັງແມ່ນບໍ່? ບໍ່ເປັນຫຍັງ. ດີແລ້ວ ຄັນເຈົ້າຖືແບບນັ້ນນະ. ມັນເວົ້າ ຢ້ານມັນຜີ ຢ້ານມັນລຳບາກລູກ. ຢ້ານລູກທຸກຈັກໜ້ອຍ. ລູກທຸກ ແຕ່ວ່າທຸກ ທຸກບໍ່ມີເຂົ້າກິນກໍພໍ. ຢາກໄດ້ລູກຫຼາຍກໍຄື ຢາກໄດ້ລູກຫຼາຍກໍຍ້ອນວ່າຢາກໃຫ້ລູກລ້ຽງ. ແມ່ນ. ຫາກໍ 15 ປີ ຄຶດໄປຮອດຕອນເຖົ້າແຫຼະ. ໂອ້ຍ ອີ່ຫຼ້າເອີຍ ເຂົາຈະຕົກໃຈໄວ້ ໄດ້ຍິນບັດແລກ 15 ຄິດວ່າສ່ຳກັນພີ້ໄດ໋. ເຮົາດຽວຖ້າຢູ່ນີ້ແປັບໜຶ່ງ ດຽວຂ້ອຍໄປຫາແບ່ງເຂົ້າແບ່ງຫຍັງມາໃຫ້ເດີ. ຈ້າ. ພີ່ນ້ອງເອີຍ ຖືພາຕັ້ງແຕ່ 13 ປີ ກວ່າຮອດນ້ອງຕຸ້ມອີກ ເລິກອີ່ຫຼີ. ເຂົາເຈົ້າກໍເອົາລູກເອົາຜົວຕັ້ງແຕ່ນ້ອຍໆເລີຍນະ ຄຶດຈະໄດ້ຮອດລູກຮອດສີ່ຄົນພີ່ນ້ອງ. ປ້າ ກໍຄິດວ່າຄືຢາກໄດ້ຫຼາຍແທ້ ເພາະວ່າລາວນັ້ນ ຄຶດຊະວ່າບາດເຖົ້າບາດແກ່ມາລະໄດ້ລູກລ້ຽງ ທີ່ແທ້ ຄັນວ່າເປັນແບບນັ້ນນະ ໄຄໝົດ ເປັນແບບນັ້ນນະ ໄຄຢູ່ໄດ໋ພີ່ນ້ອງ. ເພາະວ່າສ່ວນຫຼາຍທີ່ເຮົາເຫັນຫັ້ນນະ ກໍຈະບໍ່ຄ່ອຍປານໃດດອກ ເອົາລູກເອົາຜົວແລ້ວກະພາກັນໄປໝົດ ກັບເຮືອນຕົວເອງກໍບໍ່ໄດ້ ທີ່ເຮົາເຄີຍເຫັນ. ຖ້າຜູ້ໃດຕິດຕາມເບິ່ງກໍໜ້າຈະຮູ້ ຄອບຄົວທີ່ວ່າເຄີຍເຮັດດອງເຮັດຫຍັງໃຫ້ເຂົາເຈົ້າຫັ້ນແຫຼະພີ່ນ້ອງ ໄປກໍຄືໄປເລີຍ ກັບເຮືອນຕົວເອງກໍບໍ່ໄດ້. ຫາ 15 ປີ ຄຶດໄປຮອດບາດເຖົ້າແລ້ວພີ່ນ້ອງ ລາວຄຶດວາງແຜນອະນາຄົດລາວ. ດຽວກໍພີ່ຊິຫາແບ່ງເຂົ້າແບ່ງຫຍັງໄປໃຫ້ລາວເລັກໆນ້ອຍໆພີ່ນ້ອງ. ໂອ້ຍ ມົດກໍກັດ ມີປາກະປ໋ອງເຮົາ ດຽວຫາເບິ່ງ ຍັງຢູ່ບໍ່ເດ້. ແຕ່ວ່າເຂົ້ານະຍັງຢູ່ ເຮົາຫາກໍຊື້ມາຕື່ມກະສອບໜຶ່ງ ກໍແບ່ງປັນກັນໄປຫຼາຍໆຄອບຄົວພີ່ນ້ອງ ບໍ່ແມ່ນວ່າໃຫ້ຄອບຄົວດຽວໝົດ. ພຸ້ນລະ ເລັກໆນ້ອຍໆພີ່ນ້ອງ. ດຽວຫາຕັ້ງກ້ອງຕັກເຂົ້າໄວ້ລະ. ອາກາດຮ້ອນແຮງອີ່ຫຼີພີ່ນ້ອງເອີຍ ເຫື່ອແທ້ເຫື່ອວ່າ. ມີເຮົາຍັງຈັກຫໍ່ມື້ນີ້ ມີຢູ່ໜຶ່ງ ດຽວແບ່ງໄປໃຫ້ລາວ. ເຂົ້າຫາກໍຊື້ມາໃສ່ໝ້ອງກະສອບໜຶ່ງພີ່ນ້ອງ ກະສອບ 50 ກິໂລ ເພາະວ່າຫາກະເບິດຫວ່າງແລ້ວນີ້ ໄປໃຫ້ລາວພໍໄດ້ກິນພີ່ນ້ອງເອີຍ ແບ່ງກັນໄປຜູ້ລະເລັກໆນ້ອຍໆ. ໂອ້ ອາກາດມື້ນີ້ເອົ້າແຮງອີ່ຫຼີ ຝົນຕົກກໍໄຄແດ່ ເພາະມັນເຢັນ ແຕ່ຝົນຕົກເຮົາກໍເຂົ້າຍາກອອກຍາກຢູ່ໄດ໋ ຄືມາຖ່າຍຄລິບນີ້ກະ. ເອົາໄດ້ຈຸນເຈືອກັບເຈົ້າພີ່ນ້ອງ ເຄື່ອງຂອງນີ້ກໍຈາກແມ່ເມກ ຈັ່ງໃດກໍຕ້ອງຂອບຄຸນຂອບໃຈທາງແມ່ເມກຫຼາຍໆ ພີ່ນ້ອງເອີຍ. ເພິ່ນກໍຊ່ອຍເຮົາກໍດົນເຕີບແລ້ວ ຊື້ເຄື່ອງຊື້ຂອງຕິດລົດ ເພາະວ່າເຮົາໄປຫາຄອບຄົວໃດ ຄວາມຄຶດຂອງແມ່ເມກກໍຄື ເຮົາໄປກໍຍັງພໍມີແນວຕິດໄມ້ຕິດມືໃຫ້ເຂົາ ຄັນວ່າເຮົາບໍ່ມີອີ່ຫຍັງກະພໍໄດ້ຄາບສອງຄາບກໍຍັງດີພີ່ນ້ອງ ດີກວ່າບໍ່ມີຫຍັງໄປໃຫ້ເຂົາເຈົ້າເລີຍ. ນີ້ກໍຍັງບໍ່ໄດ້ຫຼາຍເດ້ພີ່ນ້ອງ ປະມານສອງຄອບຄົວກໍໜ້າຈະໝົດແລ້ວ. ອັນນີ້ເປັນເສື້ອກັນຝົນເດ້ພີ່ນ້ອງ ຊື້ໄວ້ ເພາະວ່າມັນຊິເຂົ້າຍາມຝົນແລ້ວ ຈຳເປັນແລ້ວເດ້ພີ່ນ້ອງ. ຄັນວ່າບໍ່ໄປຖ່າຍຄລິບກໍບໍ່ໄດ້ ຢ້ານບໍ່ມີຄລິບລົງໃຫ້ພີ່ນ້ອງເບິ່ງ. ເຮົາກຽມພ້ອມໄວ້ທຸກສະຖານະການພີ່ນ້ອງ ກໍຊິຫາຊື້ກັນຈ້ອງອີ່ຫຍັງອີກ ເພາະວ່າໂທລະສັບເຮົາມັນປຽກ ຈັ່ງໃດມັນຊິເພ. ໂອເຄພີ່ນ້ອງ ດຽວເອົາໄປໃຫ້ລາວ. ກ້ອງນີ້ກໍຈາກຄວາມຄິດຂອງແມ່ເມກໄດ໋ພີ່ນ້ອງ ກໍຊ່ວຍເຮົາໄດ້ຫຼາຍເຕີບເລີຍ. ນອນກາງຄືນກໍບໍ່ໄດ້ລະແວງຝົນຕົກ ກໍແຕ່ເທື່ອເຮົາລຸກໄປແບກເຂົ້າ ເຂົ້າລົດ ແລ້ວກໍເອົາເຄື່ອງຂົນເຂົ້າລົດ ຫຼືວ່າຂົນເມືອເຮືອນ ໂອ້ ຍາກພີ່ນ້ອງ. ດຽວເອົາໄປໃຫ້ລາວ. ເບິ່ງເຮືອນລາວ ດຽວຈັກໜ້ອຍກອບປີ້ຊິພາເບິ່ງເຮືອນລາວລອບໆ. ໂອ້ຍ ເມື່ອຍນຳອາກາດນີ້ແຫຼະພີ່ນ້ອງ. ເອົາເດີ ເຂົ້າ ຂ້ອຍມີບໍ່ຫຼາຍດອກ ແບ່ງເອົາໄວ້ ໂດຍ ຂອບໃຈເດີ ກິນ ແລ້ວກໍມີປາກະປ໋ອງກັບໝີ່. ໂດຍ ຂອບໃຈ. ເອົາ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່. ຢູ່ດີມີແຮງ ໃຫ້ຢູ່ດີມີແຮງເດີ ໃຫ້ຂໍໃຫ້ລ່ຳໃຫ້ລວຍ. ເອົາ ສູ່ຄູ່ສູ່ຄົນ ທ່ານຜູ້ຊົມທຸກໆທ່ານກໍຄືກັນ. ຂ້ອຍກັບກ່ອນໄດ໋ບັດນີ້ນະ. ໂດຍ. ດຽວມື້ໜ້າຄັນມີໂອກາດມານີ້ລະຊິມາຫາໃໝ່ ໄດ້ເຄື່ອງໄດ້ຂອງຊິເອົາມາແບ່ງໃຫ້ເດີ. ໂດຍ. ພໍ້ກັນໃນມື້ໜ້າ. ເອົາ ຂອບໃຈເດີພໍ່ເດີ. ຂອບໃຈ ເອົາ ຢູ່ດີມີແຮງ. ອັນນີ້ກໍເປັນລູກສາວຂອງເພິ່ນ. ເອົາ ສະບາຍດີ. ສະບາຍດີ. ໄປກໍພາພີ່ນ້ອງເບິ່ງເຮືອນໜ້ອຍໜຶ່ງເດີ ຂໍອະນຸຍາດເດີ. ອັນນີ້ກໍເຂົາເຈົ້າຊ່ອຍແມ່ນບໍ່? ມ່ວນນີ້ ພີ່ນ້ອງກັນຊ່ອຍກັນ. ໂດຍ. ຂ້າງນີ້ເປັນແພບາດ ເບິ່ງ ສ່ຳວ່າເຮັດສຸກເສີນນັ້ນແຫຼະ ແຕ່ວ່າສຸກເສີນແຕ່ບໍ່ສຸກເສີນຫັ້ນນະພີ່ນ້ອງ ຢູ່ໄປເລີຍ ເພາະວ່າບໍ່ມີເງິນເຮັດໃໝ່. ແລ້ວແບບນີ້ກະພໍໄດ້ຢູ່ ພໍໄດ້ບ່ອນຫຼົບແດດຫຼົບຝົນພີ່ນ້ອງ ເຖິງມັນຊິບໍ່ດີກະດີກວ່າເຮົາບໍ່ມີແດ່. ໂອເຄພີ່ນ້ອງ ດຽວບໍ່ໃຈໄປຖ່າຍຕໍ່ ດຽວກອບປີ້ຊິໄປຖາມຜູ້ໂຕລາວຖືກລະເບີດ ບໍ່ໃຈຫາກະຖ່າຍແລ້ວ. ໂອເຄພີ່ນ້ອງ ຈັ່ງໃດກໍຕ້ອງຂອບຄຸນຂອບໃຈທາງແມ່ໆ ເຄື່ອງຂອງທີ່ເຮົາເອົາມາໃຫ້ນີ້ກະ ແລ້ວກໍຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດກອບປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກອບປີ້ແດ່ເດີພີ່ນ້ອງ. ດຽວຖ້າຕິດຕາມຄລິບຕໍ່ໄປ EP ຕໍ່ໄປ ເຮົາຊິໄປຖາມເບິ່ງຜູ້ຖືກລະເບີດ. ອາກາດນະ ປ້າ ພີ່ນ້ອງ ມື້ນີ້ບໍ່ໃຫ້ເວົ້າເລີຍ ເຫື່ອນະປຽກໝົດເລີຍພີ່ນ້ອງ ກະໂຕນີ້. ໂອເຄພີ່ນ້ອງ ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກອບປີ້ຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.